ອັບປະມາໂທ ອະມະຕັງປະທັງ ເພິ່ນວ່າ ຄົນທີ່ບໍ່ປະໝາດຈະບໍ່ຕາຍ. ປະມາໂທ ມັດຈຸໂນປະທັງ ຄົນທີ່ປະໝາດແລ້ວຈະເປັນຜູ້ທີ່ຕາຍແລ້ວ. ເພາະສະນັ້ນ ປີເກົ່າຈະຜ່ານໄປ ປີໃໝ່ຈະມາເຖິງ ຕ້ອງມີສະຕິຕັ້ງຢູ່ໃນຄວາມບໍ່ປະໝາດ. ບໍ່ປະໝາດຈັ່ງໃດ? ມີສະຕິທົບທວນຄືນຫຼັງ ວ່າປີໜຶ່ງທີ່ຜ່ານມາເຮົາໄດ້ກະທຳສິ່ງໃດທີ່ບໍ່ເປັນສາລະ, ກະທຳສິ່ງໃດທີ່ມັນບໍ່ໜ້າຊື່ນຊົມ, ບໍ່ໜ້າດີໃຈ. ເອົາສິ່ງນັ້ນມາເປັນບົດຮຽນ ຕັກເຕືອນສັ່ງສອນ ແລະ ສິ່ງໃດທີ່ມັນດີມັນງາມ, ສິ່ງໃດທີ່ເປັນປະໂຫຍດຕໍ່ການດຳລົງຊີວິດ, ຕໍ່ຊີວິດຂອງຕົນ, ຕໍ່ຊີວິດຂອງຄົນອ້ອມຂ້າງ, ຄອບຄົວ, ເອົາສິ່ງເຫຼົ່ານັ້ນມາສືບຕໍ່, ສົ່ງເສີມ, ຕໍ່ຍອດ, ພັດທະນາໃຫ້ຈະເລີນຂຶ້ນ, ໃຫ້ດີຂຶ້ນກວ່າເກົ່າ. ອັນນີ້ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ດ້ວຍຄວາມດີ, ດ້ວຍຄວາມຕັ້ງຢູ່ໃນຄວາມບໍ່ປະໝາດ, ມີສະຕິວ່າ ວັນເວລາເຮົາທີ່ມັນຜ່ານໄປ ທຸກຄັ້ງທຸກຄາວ ທຸກເວລານາທີ ມັນບໍ່ໄດ້ແມ່ນວ່າມັນຜ່ານໄປລ້າໆ. ຄູບາອາຈານ ພະອະລິຍະເຈົ້າ ມີພະພຸດທະເຈົ້າເປັນຕົ້ນ ຊົງຕັດວ່າ ການເວລາກືນກິນສັບພະສັດທັງຫຼາຍ, ແມ່ນແຕ່ຕົວຂອງມັນເອງກໍຍັງກືນກິນຕົວມັນເອງ. ເພາະສະນັ້ນ ວັນເວລາທຸກເວລານາທີທີ່ມັນຜ່ານໄປນີ້ ມັນເອົາທຸກສິ່ງທຸກຢ່າງໄປນຳດ້ວຍ. ໄວຂອງພວກເຮົາ, ຊີວິດຂອງພວກເຮົາ, ເວລາຂອງພວກເຮົາ ມັນສັ້ນເຂົ້າ ສັ້ນເຂົ້າ ທຸກຄັ້ງທຸກຄາວ. ຈຶ່ງຕ້ອງບໍ່ປະໝາດ. ສິ່ງໃດທີ່ຈະຕ້ອງຮີບກະທຳ, ຈົ່ງຮີບກະທຳບຳເພັນຂົນຂວາຍ. ເນື່ອງໃນໂອກາດສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ມາເຖິງ, ຂໍໃຫ້ທຸກທ່ານ ຈົ່ງຫາຍໂສກ ຫາຍໂລກ ຫາຍໄພ ຫາຍພະຍາດໂລຄາ, ຈົ່ງຈະເລີນຂຶ້ນໃນໂພຄະຊັບສົມບັດ, ຈະເລີນຂຶ້ນໃນອາຍຸ ໝັ້ນຍືນຍາວ 100 ປີເທຍລະຄາ, ຈະເລີນຂຶ້ນໃນຊີວິດໃນທຳອັນປະເສີດຍິ່ງໆຂຶ້ນໄປໝົດທຸກທ່ານເທີ້ນ.